ເອົາ ກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນ ບໍ່ວ່າຢູ່ທາງໃນ ແລະກະຕ່າງປະເທດເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕຽງທອງເນາະ ບ້ານນາ V2 ເນາະ ຊ່ອງໃໝ່ພີ່ນ້ອງເນາະ. ກະບໍ່ຄ່ອຍໄດ້ຖ່າຍຄລິບລົງປານໃດ ເພາະວ່າຜ່ານກົດເບິດແລ້ວເນາະ ຍັງລໍຖ້າການສ້າງລາຍໄດ້ ອັບເດດຊື່ ໂດຍ ກະເລີຍອັບເດດໃຫ້ພີ່ໃຫ້ນ້ອງເນາະ ລົງຄລິບໄປໃນຊ່ອງໄປກ່ອນເນາະ ເພື່ອລໍຖ້າສ້າງລາຍໄດ້ແລ້ວ ເຮົາກະຊິລຸຍງານເຕັມທີ່ພີ່ນ້ອງເນາະ. ຈັ່ງໃດກະຂໍໂທດຂໍອະໄພຫຼາຍເນາະ. ເອົາ ຕອນນີ້ກະຢູ່ເຮືອນນ້ອງພິນເນາະ ບໍ່ທັນກັບ ຄ່ຳມືດແລ້ວ. ມື້ນີ້ເຮົາກະໄປສົ່ງທາງອ້າຍລີເນາະ ໄປເບິ່ງເຮືອນເບິ່ງຊານ ແລ້ວກະໄປເລາະສວນທາງບ່າວຕຽງເນາະ ເອົາຂອງຝາກຂອງຕ້ອນກັບໄປແລ້ວ. ຕອນນີ້ກະເລີຍມາທາງບ້ານນ້ອງພິນເນາະ ຕອນນີ້ກະຄ່ຳມືດແລ້ວລະ ທີມງານເຮົາກະມີງານທາງນີ້ເນາະ ແລ້ວກະຊິພາກັນກັບໄປພັກໄປຜ່ອນ. ມາພີ້ຕິນ້ອງພິນ ເຈົ້າຊິໄປໃສ? ສະບາຍດີເດີ ໂດຍ ພໍ່ແມ່ພີ່ນ້ອງ FC ລອງຢູ່ນຳເດີ. ໂດຍ ສະບາຍດີ. ເປັນແນວໃດ? ຢູ່ດີມີແຮງ. ສະບາຍດີ FC ແລະຜູ້ໃຫຍ່ ສະບາຍດີ ໃຈບຸນ ແລະບ່າວມີ ຂໍໃຫ້ຢູ່ດີມີແຮງເດີ ເບິດສູ່ຜູ້ສູ່ຄົນ. ຍິ້ມແປ້ນ ຍິ້ມແປ້ນໃນດຽວນີ້ເນາະ ອາລົມດີ. ກິນແລ້ວບໍ່ເຂົ້າ? ຍັງ. ມີຢູ່ບໍ່? ຫິວເຂົ້າໄດ໋ນີ້. ບໍ່ຮູ້ ຢ້ານແຕ່ບໍ່ມີຂອງກິນ. ອໍ ມີແຕ່ເຂົ້າ ຊິກິນບໍ່? ເຂົ້າກໍກິນນະ ເຂົ້າໃບເກືອກໍກິນ. ມັນບໍ່ມີຫຍັງ ຕອນຫິວນີ້ຢາກໄປເບິດ ພີ່ນ້ອງເອີຍເນາະ. ເອົ້າ ບໍ່ເປັນຫຍັງເນາະ ທາງບ່າວເມກກໍມາດ່ວນແດ່ເນາະ ບໍ່ໄດ້ຊື້ຫຍັງມາ. ໂດຍ ກໍເລີຍບໍ່ມີຫຍັງຕິດໄມ້ຕິດມື. ກິນເຂົ້າຢູ່ນ້ອງເມກຮຽບຮ້ອຍ. ແມ່ນ ກໍກິນມາແລ້ວແຫຼະ ກໍບໍ່ໄດ້ຫິວຂະໜາດນັ້ນ. ກິນເຂົ້າຮຽບຮ້ອຍແລ້ວ ມາມື້ໜຶ່ງ. ໂດຍ ບໍ່ຢາກແລ້ວ ພີ່ນ້ອງເອີຍເນາະ. ສະບາຍດີເດີ. ສະບາຍດີ ສະບາຍດີ. ທາງອ້າຍເຮົາກໍເທບໍ່ ເທພື້ນບໍ່ມື້ນີ້? ຮຽບຮ້ອຍ. ເພິ່ນເອົາເທົ່າໃດນະ? 3 ລ້ານ. 3 ລ້ານ. ໂດຍ ຮຽບຮ້ອຍແລ້ວເນາະ. 3 ລ້ານກີບ ເພາະວ່າຕັ້ງວ່າຊ່ອຍຫັ້ນແຫຼະ ວ່າແຖມມັນກໍກວ່າໄດ້ ເຂົາໄລ່ແມັດກະເລແມ່ນບໍ່? ໂດຍ ໂດຍ ແມ່ນແລ້ວ ຄັນໄລ່ແມັດກະເລມັນກໍຊິຫຼາຍເຕີບຢູ່. ຊ່ອຍໆກັນ ແຕ່ວ່າມັນຍັງເຫຼືອຢູ່ເນາະປູນ. ເພາະວ່າບ່າວນົງໄລ່ກໍຢາກໃຫ້ໜາກວ່າຫັ້ນນະ ແຕ່ມັນ ໂດຍ ບໍ່ໜາປານໃດຫັ້ນນະ. ມື້ອື່ນຊິໃຫ້ເພິ່ນຊ້ຳອີກບໍ່ນະ ຢູ່ເຄິ່ງກາງຊື່ ຊ້ຳໃສ່ອີກບໍ່? ໂດຍ ມັນຫຼຸບໄດ້ຢູ່ ເພາະບໍ່ຢາກໃຫ້ມັນເປັນໂຮ່ງກາງ ເວລາເຮົາລ້າງຫຍັງເນາະ. ໂດຍ ມັນຊິໂຮ່ງ ມັນຍາກແຫ້ງເປື້ອນຄືເກົ່າ. ແມ່ນແຫຼະ ສຳຄັນນ້ຳໂຮ່ງ. ມັນຊິໂນນກໍໂນນນະ ຕ້ອງເຮັດຈັ່ງໃດກໍໄດ້ບໍ່ໃຫ້ນ້ຳໂຮ່ງນະ ສຳລັບເທພື້ນ. ໂດຍ ຄັນຊັ້ນຍາກອະນາໄມ ຝົນຕົກຍາມໃດກໍເຊັດນະ ຝົນຕົກຍາມໃດກໍເຊັດແຫຼະ. ຕົກມາກໍເປື້ອນ ປຽກ ມັນຍາກເດ້ເທພື້ນ. ແຕ່ວ່າສະອາດບໍ່ ກໍສະອາດ ສະອາດກວ່າໂຕນີ້ແມ່ນບໍ່? ແມ່ນ ໄຄກວ່າ ຖ້າອັນນີ້ແຮ່ງໜັກນະ. ໂອ້ຍ ນີ້ ກະຕິກ ຍາມຝົນກໍແນວນີ້ ຍາມແລ້ງກໍຂີ້ດິນເຕັມ ໄງ່ຫົວຖີບຍ່າງ ມັນກໍດີເດ້. ໝົດນີ້ລາວໃຕ້ກັບບ້ານນ້ອງຈັນທະນາເດ້. ແມ່ນ ຄົບສຸດ ຫ້ອງນອກຫ້ອງນ້ຳ ໂອ້ ຫຼາກຫຼາຍພີ່ນ້ອງເອີຍ. ເຮັດຄ້າຍໆຄື ບຸນກຸສົນອັນໃຫຍ່ຫຼວງນະ. ໂດຍ ສົມວ່າທ້າວທອງມີກັບຈັນທະນາ. ນ້ອງພິນກໍມີຄືກັນ. ນ້ອງພິນກໍເຮືອນເປັນຫຼັງບາດ ເປັນຫຼັງ. ຊ້ຳຊິໄດ້ມານີ້ກໍບ່າວນົງ ນ້ອງເມກ ທີມງານອອດໆແອດໆໝົດ ເຫື່ອແຕກເຫື່ອແຕນເດ້ ເປັນຫຍັງ ຊ້ຳຊິໄດ້ເຮືອນເປັນຫຼັງນີ້ກໍ ໂດຍ ມາອີກກໍຂ້າງເຮືອນໄວ້ເພິ່ນ. ໂອ້ຍ ບໍ່ແມ່ນດູຖູກນ້ອງເພິ່ນດອກເນາະ. ເນາະ ສຳລັບບ່າວນົງນີ້ເນາະ ບໍ່ຢາກດູຖູກນ້ອງເພິ່ນດອກ ເພິ່ນລົງມານີ້ ມາຢູ່ນີ້ຈັກຫຼາຍປີ. ວ່າຊິໄດ້ບໍ່ແຮງພໍກະ ເນາະ ຕາຍຈາກບັດ ໃຜຊິເປັນຜູ້ເປັນຫຼັກເປັນແຫຼ່ງ ຫາແຕ່ເຂົ້າຊິກິນຍັງບໍ່ມີຫັ້ນນະ. ແມ່ນ ລຳພັງແຕ່ຊື້ເຂົ້າກໍຍາກແຫຼະ. ຊິມາຊື້ໄມ້ຕໍ່ຄອກນາອີກ ເທົ່າທີ່ບ່າວນົງວ່ານີ້ຍາກເດ້ເນາະ ການຊິໄດ້ເຮືອນເປັນຫຼັງແບບນີ້. ໂດຍ ເພາະບ່າວນົງກະຢູ່ໃນຈຸດໆນີ້ຄືກັນແຕ່ກີ້ ເຮືອນກະບໍ່ໄດ້ແອ້ມ ກະບໍ່ໄດ້ເນາະ ພໍ່ກະຫາ ສ່ຳໃດລາວຫາກະຍັງບໍ່ໄດ້ ຄືດຽວນີ້ແຫຼະ ດຽວນີ້ກະເຮືອນໄດ້ກັນແນວນັ້ນ ຫຼາຍຜາຫຼາຍປີເນາະ. ມັນຍາກຢູ່ ເພື່ອຊິໄດ້ເຮືອນຫຼັງໜຶ່ງ. ໂອ້ ຮູ້ສຶກເລີຍວ່າມັນບໍ່ງ່າຍເນາະ ຄືເຮືອນບ່າວເມກຫັ້ນແຫຼະ. ໂອ້ ຍາກແຮງພີ່ນ້ອງເນາະ ຈົນຮູ້ສຶກວ່າ ໂອ້ ບໍ່ເຮັດອີກແລ້ວເຮືອນນີ້ ເຮັດຫຼັງດຽວນີ້ ເອົາມັນແລ້ວ ບໍ່ ເຮັດຫຼັງດຽວນີ້ພໍແລ້ວ ອັນຈະເຮັດໃຫ້ລູກໃຫ້ຫຼານນີ້ ໂອ້ ຍອມແລ້ວ. ເພາະວ່າເຈົ້າເຮັດເຮືອນ ເຈົ້າ ສ່ຳເຈົ້າເທນ້ຳລົງຫ້ວຍ ເພື່ອເທນ້ຳລົງດິນ ເຈົ້າບໍ່ ແບບນັ້ນແຫຼະ ເທໄດ້ກໍບໍ່ເຕັມໃນເຮືອນ. ເທໄປກໍມີຜົນປະໂຫຍດຫຍັງບໍ່? ບໍ່ມີ ແຕ່ວ່າເຮົາ ສຳລັບເຮົາກໍເປັນນອນຊື່ໆ ເປັນທີ່ນອນນະ ທີ່ອົບອຸ່ນ ຍາມເຮົາເຮັດວຽກເມື່ອຍ ເຮົາມານອນ ພຽງມັນອ່ວນມັນມ່ວນແມ່ນບໍ່? ໂດຍ ອົບອຸ່ນ ນອນສະບາຍຕົວນັ້ນເດ້ເນາະ ບ່ອນທີ່ເຮົາບັນເທົາຄວາມເມື່ອຍເຮົາ. ແຕ່ວ່າມັນມີກຳໄລບໍ່? ມັນບໍ່ມີ ເພາະເຮົາບໍ່ໄດ້ລົງທຶນເດ້. ກໍໄດ້ພັກໄດ້ອາໄສຫັ້ນແຫຼະ. ມີແຕ່ອາໄສພັກຕະຫຼອດຊີວິດ ລູກໆຫຼານ. ໂດຍ. ບໍ່ໄດ້ຫົວຊິຫົວຫັ້ນແຫຼະ. ໂດຍ ຍາມໜາວກໍຕ້ອງນອນອຸ່ນຫັ້ນນະ ແຕ່ຕົວນັ້ນແຫຼະ. ແຕ່ວ່າມັນ ສ່ຳເທລົງນ້ຳ ຄືອ້າຍວ່າແຫຼະ ສ່ຳເທລົງ ສ່ຳເອົານ້ຳມາເທໃສ່ດິນໃສ່ຫຍັງ ມັນໄປເລີຍແມ່ນບໍ່? ເສື່ອມຫາຍໝົດແລ້ວ ເງິນແບບນັ້ນແຫຼະ. ໂດຍ ຖືວ່າມະຫາສານ ມະຫາສານ. ຫຍັບອອກອີກກໍໄດ້ ບໍ່ເຈັບແລ້ວກໍເຂົ້າມານຳກັນ. ເອົາ ບໍ່ເຈັບມາ ໂດຍໆ ເອົາ ສະບາຍດີເດີ ພໍດີສະຫຼຸບເລື່ອງເພງຈັກໜ້ອຍໜຶ່ງພີ່ນ້ອງເນາະ ເລື່ອງເພງ ເລື່ອງຄວາມຄືບໜ້າຂອງເພງເຮົາ ກະດຳເນີນມາຮອດມື້ທີ 5 ເນາະ 5 ໜ້ອຍໆ ເນາະ. ຈັກວິວ? 50,000 ລ່າສຸດເນາະ. ເບິ່ງລ່າສຸດເລີຍ ສະຫຼຸບເລື່ອງເພງເຮົາ 5 ມື້ ມື້ລະໝື່ນກໍດີຢູ່. 5 ມື້ແລ້ວ. ບ່າວນົງປ່ອຍຄລິບເພງນ້ອງອຳພອນກະມື້ລະໝື່ນປາຍນີ້. ໄດ້ຈັກເທົ່າໃດລະ? ຈັກແສນ? 90,000 ນີ້. 90,000 ນະ. 90,000 ປາຍ 96,000 ແຕ່ວ່າມັນກໍຢຸດເທົ່ານັ້ນແຫຼະ ບໍ່ເກີນແສນ. ເທົ່ານັ້ນແຫຼະ. ໃຊ່ ອໍ 59,000 ເນາະ 59,000 ມື້ອື່ນໜ້າຈະໄດ້ຢູ່ 60,000 ພີ່ນ້ອງເອີຍ. ພໍດີ 5 ມື້ 59,000 ຄົນເບິ່ງບໍ່ຫຼາຍ. ມື້ລະໝື່ນນະ ວ່າຊັ້ນຊະ. ໂດຍ ກໍສະເລ່ຍມື້ລະໝື່ນເນາະ ກໍຂໍໃຫ້ມັນໄດ້ມື້ລະໝື່ນໄປເລີຍ ກໍຍັງໂອເຄຢູ່. ຢ້ານ ຢ້ານ ເຕ້ຍລົງສາລະວັນ ເຕ້ຍລົງແລ້ວ ມື້ອື່ນ 10 ໄດ້ຢູ່ ໄດ້ຢູ່ ຄ່ອຍດັບ ມັນຕິດລະດັບ ດັບໜຶ່ງ ຊິເຕ້ຍລົງສາລະວັນ ລະດັບໜຶ່ງ. ໃຫ້ມັນໄປປັງໃນແອັບດຳນະ ພະນຳເລີຍ ດັບຕ່ຳ ຫາອີກ ໂປຣໂມດ. ໂດຍ. ສ່ຳນີ້ມັນກະ ແມ່ນ ເພາະເຮົາມັນທຸກໝູ່ກະຟັງຫັ້ນແຫຼະ ຄືເຮົາຟັງ ກະຍັງຂຶ້ນຢູ່ ເຮົາ ກະຍັງບືນຂຶ້ນເລື້ອຍໆນະ ບືນຕະພັງພີ່ນ້ອງເນາະ ປີນພູປີນເຂົາບໍ່ງ່າຍເນາະ. ມັນບໍ່ຄືຈະຫຼວດກັນ ຄືຈະຫຼວດຂຶ້ນນີ້ ຍານອະວະກາດນີ້ໄວ ແຕ່ອັນນີ້ນີ້ ຍັງຢູ່ ແບບມີແນວຈອງໄວ້ຕະຫຼອດເນາະ. ມັນໜັກ ດຶງເຄືອດຶງປໍຂຶ້ນຢູ່ ໜ້າຈະໄດ້ຢູ່ປະມານ 60,000 ເນາະ ມື້ອື່ນ. ແສນນີ້ໜ້າຊິໄດ້ຢູ່ ໄດ້ ແສນນີ້ໄດ້ເນາະ ເພາະວ່າ FC ເຮົາກໍຍັງດັນໃຫ້ຢູ່ເນາະ ຫຼາຍໆຄົນເພິ່ນກໍ ເຮົາກໍເບິ່ງຫຼາຍ ຍັງດັນ ພີ່ນ້ອງເນາະ ເພິ່ນ 20 ຮອບ ເພິ່ນກໍຢາກໃຫ້ຮອດລ້ານຄືກັນເນາະ ຫຼາຍໆຄູ່ຫຼາຍໆຄົນຢາກຊ່ວຍເນາະ. FC ເຮົາບໍ່ເຖິງລ້ານເນາະ ບໍ່ເຖິງແລ້ວ ອ້າຍກໍເທົ່າໃດ ອ້າຍກໍ 30,000 ປາຍ. ແມ່ນ ເວົ້າງ່າຍຄືແຕ່ລະຊ່ອງກໍອາດຊິມີຜູ້ຕິດຕາມຫຼາຍເນາະ ຄືຊ່ອງແບບອ້າຍລີໂປຣໂມດໃຫ້ກໍຫຼັກສອງສາມແສນ ຫຼັກແສນ ຄືອ້າຍຕຽງກໍຫຼັກເກືອບລ້ານ ແຕ່ອັນນັ້ນມັນກໍເປັນແຄ່ຕົວເລກຫັ້ນນະ ຕົວເລກໃນຖານທີ່ວ່າໃຫຍ່ເນາະ ກວ້າງ ແຕ່ວ່າເຮົາເບິດທຸກຄົນນີ້ກໍຄື FC ດຽວກັນ ດຽວກັນ ຖານດຽວກັນ ເຮົາຊິລວມແຕ່ລະຊ່ອງມາໃສ່ກັນນີ້ມັນກໍຄືຫຼາຍ ແຕ່ແທ້ຈິງແລ້ວມັນກໍມີແຕ່ FC ຄົນດຽວກັນ ຄົນດຽວກັນເນາະ ຖານດຽວກັນຫັ້ນນະ ພີ່ນ້ອງເອີຍເນາະ ກໍເລີຍວ່າກໍຄືເກົ່າ ສາມສີ່ໝື່ນກະມັນ ຜູ້ທີ່ເບິ່ງເອັນດູເຮົາມັນກະບໍ່ໄດ້ສ່ຳນັ້ນ. ໂດຍ ເພາະວ່າເຂົາເບິ່ງແລ້ວເຂົາກໍຄືເຮົາແຫຼະ ໃຫ້ກຳລັງໃຈເຮົາກໍຕ້ອງກົດນະ ເຮົາເຫັນຊ່ອງໃດເຮົາກໍກົດແຫຼະ ຕິດຕາມ ແຕ່ວ່າເຮົາຊິເຂົ້າໄປເບິ່ງບໍ່ ເຮົາບໍ່ໄດ້ເຂົ້າກໍມີນັ້ນນະ. ໂດຍ ນີ້ເພິ່ນກະ ເພິ່ນເຫັນຖືກໃຈໃນຄລິບນັ້ນແມ່ນບໍ່ ເພິ່ນກໍໄດ້ໄປກົດເຂົ້າ ໄປກົດຕິດຕາມໃຫ້ ແຕ່ວ່າເພິ່ນກໍບໍ່ໄດ້ຕິດຕາມເຮົາຕະຫຼອດເດ້ ແຕ່ສິ່ງສຳຄັນກໍຄື FC ຕັວຍົງ ແມ່ນ ທີ່ຊັບພອດເຮົາຕອນນີ້. ໂດຍ ກໍຄື FC ເພິ່ນຜູ້ທີ່ເບິ່ງເຮົາໃນຕອນນີ້ກໍເພິ່ນປັ່ນວິວຫັ້ນແຫຼະ. ໂດຍ ໃນເພງມັນມີແຕ່ຜູ້ເກົ່າ ສຸດຄວາມສາມາດແຫຼະ ສຸດຄວາມສາມາດເພິ່ນ ເພິ່ນຟັງ ຟັງໄປຟັງມາ ເພິ່ນກໍເບື່ອເດ້ເນາະ ຈັກຮ້ອຍເທື່ອ ຂະໜາດບໍ່ເຈັບກໍຍັງຈົນບໍ່ຮູ້ສຶກຫຍັງ ຈັກຊິວ່າຈັ່ງໃດ. ເຮົາຈະຟັງຈົນ ບໍ່ແມ່ນໂປຣໂມດ ແຕ່ໄດ້ຍິນຕະຫຼອດ ຈົນເຈັບຫູເລີຍແບບ ແລກໆນີ້ເຮົາກໍຟັງກໍປະມານໄດ້ຢູ່ ຄືອ້າຍກໍແລກໆກໍປະມານ ເອົາ 10 ເທື່ອ ເປີດໃນລົດນີ້ແຫຼະ ເປີດໄປເປີດມາ ຢ່າງກັບໄປກັບມາ ເບື່ອແລ້ວ ມັນລຶ້ງໆໆ ແລ້ວ ມັນລຶ້ງ ມັນຊິນຈົນ ຊິນແລ້ວກໍ ບໍ່ຕິແຫຼະ. ມັນກໍປະມານສູງສຸດນະ ຜູ້ທີ່ຊັບພອດແທ້ໆກໍບໍ່ເກີນ 50 ປະມານນັ້ນ ແມ່ນບໍ່? ການນັ້ນເພິ່ນກະຊິຟັງດູກັບລູກເພິ່ນຊິວ່າອີກ ຟັງແຕ່ເພງເກົ່າ ແມ່ກໍຟັງແຕ່ບ່ອນດຽວນີ້ວ່າ ແມ່ນບໍ່? ບາງທີຖືກໃຈຜູ້ເຖົ້າ ຜູ້ໜຸ່ມບໍ່ຖືກກໍມີ. ໂດຍ ຖືກໃຈຜູ້ໜຸ່ມ ຜູ້ເຖົ້າບໍ່ຖືກກໍມີ ມັນແລ້ວແຕ່. ແຕ່ວ່າກັບເພິ່ນເບິ່ງໄດ້ສ່ຳນັ້ນກໍດີແລ້ວ. ໂດຍ ຫາມື້ອື່ນຫາໃສ ໂອ້ ກີ້ຫາໃສ ອ້າຍເອົາລົງຄລິບ ບໍ່ແມ່ນເພງເນາະ ຄລິບຍາວ ເອົາ 10 ນາທີ ຄົນເບິ່ງມີແຕ່ສອງຄົນ ສາມຄົນ ໃຜເບິ່ງກໍບ່າວນົງເອງແຫຼະ ເບິ່ງເອງ ອີເມວຕ່າງນີ້ມາ ຄຸມເບິ່ງຢູ່ ເບິ່ງຕົວເອງແຫຼະ ໄດ້ເຈັດຄົນ ເຈັດເທື່ອຫຍັງແຫຼະ ໃຫ້ກຳລັງໃຈເນາະ ໃຫ້ກຳລັງໃຈຕົວເອງ ໄປຄອມເມັນເອງ. ສະເພາະຕົວເອງດີສຸດເລີຍ. ຈຸດເລີ່ມຕົ້ນ ແຕ່ຖ້າມື້ລະໝື່ນນີ້ ສິ້ນປີນີ້ໄດ້ບໍ່ 1 ລ້ານ? ໄດ້ ຄັນວ່າມື້ລະໝື່ນມັນກໍໄດ້ ມື້ລະໝື່ນ 360 ວັນກໍໄລ່ເບິ່ງ ເດືອນໜຶ່ງ ເດືອນໜຶ່ງກໍ 300,000 ຍັງ ປີໜຶ່ງເດ້ ຍັງ 3 ເດືອນກໍ 900,000 ມັນກໍ 4 ເດືອນມັນກໍໄດ້ແລ້ວ. ອໍ ໄດ້ ປີໜຶ່ງກໍຈະຕົວນ້ອຍໆບໍ່? ເພາະຖ້າພໍດີປີ 2026 ເລີຍ ອີກປະມານ ໂອ້ 5 ເດືອນປາຍ ປີນີ້ບໍ່? ທ້າຍປີ ທ້າຍປີຕົວນີ້ບໍ່? ອີກ 5 ເດືອນກວ່າໆ ອີກ 5 ເດືອນກັບ 20 ມື້. ຄັນບໍ່ຫຼຸດຫຼັກໝື່ນນີ້ໄດ້ ຖ້າຫຼຸດຫຼັກໝື່ນນີ້ ຫຼັກພັນລົງມາອີກບໍ່ໄດ້. ຈັກມື້ລະ 6-7,000 ຍັງໂອເຄ. ໂອ້ຍ ມັນໄດ້ 800,000 ກໍດີແລ້ວ 700,000 800,000 ບໍ່ ຄັນ 800,000 ບໍ່ ຄັນໄດ້ 800,000 ນີ້ 20,000 ເຮົາໂປຣໂມດເອງໄດ້ ເຮົາຊິເບິ່ງເອງ ພີ່ນ້ອງເຮົາເບິ່ງ FC ເຂົາຄອຍໄດ້ 20,000 ໃນເວລາເດືອນໜຶ່ງຊະ ຊື້ຄອມຈັກ 10 ໜ່ວຍ ໂທລະສັບອີກ ບໍ່ໄດ້ ຕັ້ງອີເມວຫ້າຫົກໜ່ວຍ ບໍ່ໄດ້ 10 ອີເມວ ບໍ່ໄດ້ ບໍ່ໄດ້ ເພາະວ່າເນັດຈະມາແຕ່ໃສອີກ ເນັດ ເນັດເຊື່ອມໄວຟາຍ ບໍ່ໄດ້ ເຊື່ອມໄວຟາຍນີ້ບໍ່ໄດ້ ຕ້ອງເບີຕ່າງ ອັນນັ້ນຕ່າງໄດ້ ຊື້ເບີໃໝ່ຈັກ 10 ເບີ ແມ່ນ ເຕີມບັດ ເພື່ອ 50 ລ້ານນີ້ ເປົ້າໝາຍເຮົາຢາກໄດ້ 50 ລ້ານ ສຸດທ້າຍເຮົາເບິດ 100 ລ້ານ ດັນເດ້ ເບິດຫຼາຍກວ່ານັ້ນ ແລ້ວແຕ່ພີ່ນ້ອງເອີຍເນາະ ເຮັດແບບຈີນມັນເຮັດເນາະ ເຕັມ ເຕັມຫ້ອງ ເລີຍ ມັນແລ້ວແຕ່ພວກເຮົາແຫຼະ ຄືນ້ອງເພິ່ນເວົ້າແຫຼະ ສ່ຳເຮົາຊື້ເລກຊື້ເບີ ຫຼືວ່າຊື້ດວງ ແມ່ນ ແລ້ວແຕ່ ມັນຊິພຸກມັນກໍພຸກ ກໍຈັ່ງວ່າ ຄັນວ່າດັງໃນເທື່ອໜ້າດ້ານເພງນີ້ ເຮັດເພງເທື່ອໜ້າດັງອີກ ມັນບໍ່ໄດ້ວ່າເດ້ ແມ່ນບໍ່ ເພງນັ້ນນ້ອງເມກ ຮະ 2 ປີຫຼັງຍັງມາດັງປີນີ້ ແມ່ນ ອ້າວ ເພງນະ ມັນອາດ ກ່ຽວເດ້ ມັນອາດຈະໄປດັງປີໜ້າ ເກົ່າ ເພງເກົ່າ ບໍ່ດັງປີນີ້ ບາງທີ 5 ປີຂ້າງໜ້າດັງກໍມີ ອົດໃຈລໍ ຄືເປັນສີແດງ ມັນຊິເບິດນະ ໄຟຊິເບິດ ມັນແລ້ວແຕ່ເດ້ ມັນແລ້ວແຕ່ດວງເຮົາເດ້ ແມ່ນ ບໍ່ວ່າບຸນເຮົາໃນທີມງານເຮົາບໍ່ມີບຸນໜຶ່ງລະ ມັນວ່າເດ້ ມັນຍາກເນາະ ຮູ້ສຶກເລີຍ ເພາະວ່າ ເສດຖີ ບໍ່ມີກໍມີປະສົບການເນາະ ເພງກ່ອນກໍເຮົາ ຕອນນັ້ນກໍ FC ຍັງໜາແໜ້ນເນາະ ຊ່ວງນັ້ນວິວຍັງດີ ຊ່ອງຢູທູບອ້າຍຕຽງກໍ 80,000 90,000 ແສນ 200,000 ເນາະ ຊ່ວງນັ້ນຍັງເປັນກະແສດີຢູ່ນະ ເຮົາຄິດວ່າເພງສຳລັບຫຼັກລ້ານນີ້ຄືຊິງ່າຍ ແມ່ນ ດຽວນີ້ກໍຍັງບໍ່ໄດ້ ເນາະ ມັນລົງໄປແລ້ວ ມື້ທຳອິດກໍແສນລະ ມື້ທີສອງກໍ ລອຍລົງ ແສນສອງ ແສນສາມ ລອຍລົງ ລອຍລົງໄປເນາະ ແລ້ວກໍລອຍລົງ ລອຍລົງ 2 ເດືອນ 200,000 ລັບປຶບອັນນີ້ນະ ຈົນປັດຈຸບັນນີ້ກໍຜ່ານໄປປະມານປີກວ່າ ຍັງໄດ້ 500,000 ບໍ່ ຫຼື 600,000 600,000 ກຳລັງຊິເຂົ້າ 600,000 ໂອ້ ລິບຫຼິ້ວນະ ຫາກໍ 5% ແຕ່ເຮົາກໍຈະບໍ່ຂາດຄວາມຫວັງ ຂາດຄວາມຫວັງໄດ້ ແຕ່ວ່າເຮົາກໍບໍ່ຖອຍນະ ແຕ່ວ່າເຮົາກໍບໍ່ຫວັງວ່າ ວ່າມັນຊິເຮັດບໍ່ໄດ້ ມັນຊິມາທໍ້ຖອຍນຳຫຼັງບໍ່ໄດ້ ແມ່ນ ແຕ່ເຮົາກໍຕ້ອງ ທຸກສິ່ງທຸກຢ່າງເຮົາກໍຫວັງໝົດນັ້ນແຫຼະ ແຕ່ວ່າເຮົາກໍບໍ່ຕ້ອງຫວັງແບບ ຄອບຄອງຫັ້ນແຫຼະ. ລອງແບບຄິດມາ ບາງທີເພງໜ້າມັນຊິໄປປັງເລີຍກໍໄດ້ ສາມາດ ເຮັດລົງອີກເພງກໍໄດ້ ເພງໜຶ່ງ ຄັນວ່າມີທຶນມີຫຍັງ ທີມມາປັງ ຍອມເດ້ ໂປຣໂມເຕີ ໃຫ້ບໍ່ຕູນແຫຼະ. ເພງຫຍັງ ລອງເບິ່ງກະພຸ້ນແຫຼະ ຫຼືວ່າ 3000 ໂດລາ ຫາບໍ່ຕູນເປັນໂປຣໂມເຕີຊະບັດນີ້. ທາງນີ້ລິບລິ້ວແລ້ວ ທາງນີ້ກໍ ອາດົງເປັນໂປຣໂມເຕີໃຫ້ເດີ ໂປຣໂມເຕີ ຍອມແລ້ວ ລົງທຶນແນ່ ຍອມແລ້ວອ້າຍ ຢ່າວ່າຍອມຕິ ໝົດ 6 ລ້ານ ຍັງບໍ່ທັນໄດ້ພໍກີບ ຈະໄດ້ເງິນ 8 ແສນ ໃຫ້ນ້ອງອຳພອນໝົດ. ເຫັນໄປມອບຢູ່ມື້ນັ້ນ ໝົດເລີຍເດ້ ເພາະວ່າອ້າຍບໍ່ເອົາຈັກກີບ ແຕ່ນ້ອງເພິ່ນກໍແບ່ງໃຫ້ຢູ່ ເອົ້າ ຄ່ານ້ຳມັນແບ່ງກັນເຄິ່ງ ແບ່ງກັນເຄິ່ງ ເພາະວ່າຜູ້ໃຫຍ່ເພິ່ນ ຈຸດປະສົງຜູ້ໃຫຍ່ເພິ່ນຢາກເຮັດໃຫ້ນ້ອງ ໃຫ້ມີຊື່ສຽງ ນ້ອງເປັນຜູ້ຮັບມອບຮັບງານເດ້. ອ້າຍບໍ່ໄດ້ວ່າຫຍັງເດ້ ໂອເຄ ໃຫ້ເພິ່ນໄປໄດ້ດີເນາະ. ແຕ່ມັນກໍຄວາມຝັນມັນມີແຕ່ຄວາມຝັນຫັ້ນນະ ທຸກສິ່ງທຸກຢ່າງຄວາມຝັນມັນກໍຄືຄວາມຝັນ ບາງທີກໍເປັນຈິງ ບາງທີກໍບໍ່ເປັນຈິງ ມັນກໍແລ້ວແຕ່ ເປັນແຄ່ຄວາມຝັນຄືເກົ່າ ກໍຄືຄວາມຝັນເດ້ ຟັງເຂົາເວົ້າຄວາມຝັນ ຄືເຮົານອນນັ້ນແຫຼະ ຄວາມຝັນ ຕື່ນຝັນເອົາ ຝັນວ່າຮອດລ້ານ ບໍ່ ທຳອິດເຮົາກໍຝັນວ່າ ເອົ້າ ຮອດລ້ານ ຕື່ນຂຶ້ນມາບໍ່ແມ່ນເລີຍ ຝັນ ບໍ່ແມ່ນແຫຼະ ຝັນ ຄວາມຄິດກໍແມ່ນຄວາມຝັນ ຕາຍຄັກ ມັນບໍ່ໄດ້ເດ້ ເຮົາຊິໃຫ້ມັນໄດ້ ມັນບໍ່ໄດ້ ເຮົາຊິໃຫ້ມັນໄດ້ ມັນບໍ່ໄດ້ ກໍຄືບ່າວເຈເວົ້ານະ ຊິໃຫ້ມັນໄດ້ ມັນບໍ່ໄດ້ເດ້ ກໍຕ້ອງຍອມຮັບຫັ້ນແຫຼະ ພີ່ນ້ອງເອີຍນະ ແຕ່ວ່າມັນກໍຄ່ອຍໆໄປ ມັນບໍ່ໄດ້ໂຕນີ້ ເຮົາກໍຕໍ່ໜ້າມັນຕ້ອງໄດ້ນະ ມັນນະ ມັນຕ້ອງມີຫວັງເຮົາ ທີ່ຈິງນະ ທີ່ເຮັດເພງນີ້ຂຶ້ນມາກໍທຳອິດກໍເຮົາບໍ່ຮູ້ວ່າມັນຊິມີແຄມເປນ ເຮົາເຮັດຄິດວ່າເຮົາຕ້ອງມີເພງຈັກເພງໜຶ່ງ ພໍໄດ້ເປີດມື້ໜ້າອີກຫັ້ນນະ ປະມານນັ້ນ ແຕ່ວ່າພໍດີອັນນີ້ກໍວ່າມີແຄມເປນ ກໍເລີຍ ເອົ້າ ຈັດໃຫ້ເລີຍຊະ ຖ່າຍ MV ດີໆເລີຍ ບໍ່ແມ່ນກັບໂປຣໂມເຕີ ຖ່າຍດີໆ ເຮັດດີໆ ປະມານນັ້ນ ກໍເລີຍທຳອິດກໍບໍ່ໄດ້ຄິດນຳ ມັກຊື່ ໆ ໂດຍ 50,000 ວິວ ມັນຍາກເດ້ ການຊິໄດ້ມັນ ຮູ້ສຶກວ່າມັນບໍ່ງ່າຍ ຊ່ອງເຂົາໃຫຍ່ໆ ຄືເບົາລີເວົ້າແຫຼະ ຊ່ອງໃຫຍ່ໆ ຜູ້ຕິດຕາມ 30 40 ລ້ານແມ່ນບໍ່ ກໍຍັງມາ ປາບ ຫຼັກພັນກໍມີ ຫຼັກໝື່ນກໍມີ ຫຼັກໝື່ນກໍມີ ບໍ່ໄດ້ກ່ຽວເດ້ ຫຼັກແສນກໍມີ ຫຼັກຫຼາຍລ້ານກໍມີ ສຳຄັນ 100 ລ້ານກໍມີ ຫູເຂົາຟັງແລ້ວນີ້ ເຮົານີ້ເວົ້າມ່ວນເຮົາແມ່ນບໍ່ ແຕ່ສຳລັບເຂົາຟັງແລ້ວມັນບໍ່ຕິດຫູ ມັນກໍ ເຂົາກໍປ່ອຍໄປເລີຍນັ້ນແຫຼະ ແມ່ນ ເທື່ອດຽວກັນແລ້ວ ຄັນມັນມ່ວນແທ້ຕິດໃຈນີ້ ໂອ້ຍ ມາເປີດອີກ ມັນກໍ ເຂົາຊິມາເປີດດອກ ຟັງຊ້ຳໆ ມັນຕ້ອງຟັງຊ້ຳໆຫັ້ນແຫຼະ ຄືນັກຮ້ອງໄທຄົນໜຶ່ງທີ່ເຮົາມັກ ສຳຄັນທີ່ສຸດ ທີ່ເຮົາມັກຫັ້ນນະ ຊື່ເຕີຍ ຈັກກະລິນ ສຳລັບເຮົາເດ້ ລາວຮ້ອງເພງມ່ວນສຸດຫັ້ນນະ ແຕ່ວ່າເພງເພິ່ນບໍ່ດັງ ກໍປະມານນັ້ນ ເຮົາຕ້ອງ ສຳລັບເຮົານີ້ ແຕ່ງເພງອົກຫັກຫັ້ນນະ ສຳຄັນ ນັກຮ້ອງກໍດັງ ຄົນຜູ້ຮ້ອງກໍດັງ ແຕ່ວ່າຮ້ອງເພງກໍຍັງດຣອບ ສະໄໝນີ້ມີແຕ່ພວກອົກຫັກ ຍັງອີກບໍ່ ອ້າຍອານົງ ບໍ່ແມ່ນບໍ່ໄຫວເລີຍ ຍັງອີກບໍ່ ອົກຫັກແບບ ແຕ່ວ່າມີຄົນແນະນຳມາແບບນີ້ ອ້າຍນົງ ມີຄົນແນະນຳມາວ່າ ເພງສະໄຕນີ້ ຊ່ວງ 3 ປີຫຼັງນີ້ແມ່ນຍັງໂອເຄຢູ່ ເຂົາມາແນະນຳເຮົານະ ວ່າຊິບໍ່ຊື້ດອກ ສະໄໝນີ້ໃຫ້ເຈົ້ານຳກະແສວ່າຄົນສ່ວນໃຫຍ່ດຽວນີ້ເຂົາມັກແບບໃດ ສ່ວນຫຼາຍນີ້ສ້າງຕົວ ສ່ວນຫຼາຍນີ້ ຊ່ວງນີ້ຄູ່ຊີວິດເຂົາວ່າຈັ່ງຊີ້ ມັນສ້າງຕົວຫຼາຍສະໄໝນີ້ ເຮົາເນັ້ນ ລອງເນັ້ນດ້ານນີ້ເຂົາວ່າ ເອົາລອງເບິ່ງ ສ້າງຕົວນີ້ ເຮົາກໍເລີຍຄິດວ່າ ເພງອັນນ່າ ສ້າງຝັນດ້ວຍໃຈ ແລ້ວກະ ຂຶ້ນຕົ້ນໃດ ຊີວິດອ້າຍມັນດ້ອຍຄ່າ ຮຽນມາບໍ່ມີເປົ້າໝາຍຫັ້ນນະ ບາງຄົນຮຽນມາ ສັ່ງຈົບມາແລ້ວ ບໍ່ມີວຽກເຮັດງານທຳກໍຫຼາຍ ລອງເບິ່ງ ຮຽນມາບໍ່ມີເປົ້າໝາຍ ພໍ່ແມ່ອ້າຍທຸກຍາກແທ້ນະ ໂອ້ຍ ໃຫ້ອີກແລ້ວທາງນີ້ກະ ເອົາ ໃຜຊິເປັນສະປອນເຊີກໍລໍຕິດຕາມເບິ່ງ ໂອ້ ເນາະ ນີ້ເດີ ບ່າວໜຸ່ມຍອມແລ້ວ ຍອມແລ້ວ ບ່າວໜຸ່ມ ຝາກທາງນີ້ເດີ ຫາສະປອນເຊີ ໂທຫາອ້າຍຕຽງ ອ້າຍສະປອນເຊີເດີ ເອົາ ຕຽງເບິ່ງ ໂອເຄ ພີ່ນ້ອງເນາະ ກໍປະມານນັ້ນ ເຮົາກໍເວົ້ານົວຫົວມ່ວນຈັກໜ່ອຍເນາະ ເວົ້າກັນ ແລ້ວກໍ ຢ່າຖືສາ ໂດຍ ໃຈກໍຝາກເນາະ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ເຂົ້າໄປດັນຄືເກົ່າເນາະ ແລ້ວກໍຂໍມອບຂອບໃຈເດີ ທີ່ຍັງເບິ່ງຍັງຟັງໃຫ້ເນາະ ທຸກມື້ເນາະ ຕະຫຼອດສີ່ຫ້າມື້ຜ່ານມາ ໃຈກໍຂໍມອບຂອບໃຈ ຂອບຄຸນຂອບຄຸນຫຼາຍເດີ FC ເບິດທຸກທ່ານ ທີ່ຜັກດັນໃຫ້ເນາະ ແລະກະຂໍມອບຂອບໃຈທີ່ຕິດຕາມຊ່ອງໃໝ່ເນາະ ທາງບ່າວຕຽງ ຕອນນີ້ກໍຜ່ານກົດຫຍັງຮຽບຮ້ອຍ ຍັງຖ້າແຕ່ມັນປະມວນຜົນລາຍໄດ້ເນາະ ທາງຍັງຫຼາຍຢ່າງຢູ່ພີ່ນ້ອງເນາະ. ຕອນນີ້ກໍຍັງສ້າງລາຍໄດ້ບໍ່ທັນໄດ້ເນາະ. ຂອບມົກຂອບໃຈຫຼາຍເດີ FC ພີ່ນ້ອງເບິດສູ່ຜູ້ສູ່ຄົນ. ຕອນນີ້ກໍຂໍໂຕກັບໄປພັກໄປຜ່ອນກັນເດີພີ່ນ້ອງເນາະ. ພໍ້ກັນໃໝ່ຄລິບໜ້າ ສຳລັບຄລິບນີ້ ສະບາຍດີ ສະບາຍດີ.